ສະບາຍດີທ່ານຜູ້ຊົມ, ພົບກັນໃນມື້ນີ້ກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ. ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ຊາວປາແລັສຕິນ 500,000 ຄົນກັບຄືນເມືອນະຄອນກາຊາ, ຮາມາສກັງວົນການປະທະກັນເກີດຂຶ້ນຄືນໃໝ່. ຕາມແຫຼ່ງຂ່າວຕ່າງໆຂອງປາແລັສຕິນ ແລະ ພາກພື້ນ, ມີຊາວປາແລັສຕິນປະມານ 800,000 ຄົນ, ເທົ່າກັບ 80 ສ່ວນຮ້ອຍປະຊາກອນຂອງນະຄອນກາຊາ ໄດ້ອອກຈາກຕົວເມືອງນີ້ຕາມຄຳແຈ້ງເຕືອນຂອງກອງທັບອິດສະຣາແອນ. ການເຄື່ອນໄຫວກັບຄືນເມືອນະຄອນກາຊາ ແລະ ບັນດາທາງທິດເໜືອເຂດກາຊາ ໄດ້ດຳເນີນຢ່າງເປັນທາງການໃນຕອນບ່າຍວັນທີ 10 ຕຸລາ, ພາຍຫຼັງທີ່ກອງທັບອິດສະຣາແອນອອກແຈ້ງການປະຕິບັດສຳເລັດການຖອນກຳລັງຄັ້ງທີໜຶ່ງ ຕາມຄຳໝັ້ນສັນຍາຢຸດຍິງທີ່ບັນລຸໄດ້ກັບຂະບວນການຮາມາສຢູ່ອີຢິບກ່ອນໜ້ານັ້ນໜຶ່ງວັນ. ກ່ຽວກັບສະພາບການຢຸດຍິງ, ສື່ມວນຊົນໃນພາກພື້ນຢັ້ງຢືນວ່າໄດ້ປະຕິບັດຂໍ້ຕົກລົງຢ່າງເຂັ້ມງວດ. ບາງແຫຼ່ງຂ່າວເຜີຍໃຫ້ຮູ້ວ່າ ຮາມາສອາດຈະປະຕິບັດການປ່ອຍຕົວປະກັນໃນຕອນເຊົ້າວັນທີ 13 ຕຸລາ. ຕໍ່ຈາກຂ່າວດັ່ງກ່າວ, ເຮົາມາຕິດຕາມກັນທີ່ສາທາລະນະລັດສັງຄົມນິຍົມຫວຽດນາມ ມຸ່ງສ້າງການພັດທະນາຂະແໜງໂລຈິສຕິກໃຫ້ທັນສະໄໝ, ສີຂຽວ ແລະ ຍືນຍົງ. ວັນທີ 8 ຕຸລາ ທີ່ນະຄອນຫຼວງຮ່າໂນ້ຍ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຂົ້າຮ່ວມກອງປະຊຸມສະຫະພັນບັນດາສະມາຄົມຜູ້ຮັບຈັດການຂົນສົ່ງສາກົນ 2025 ພາຍໃຕ້ຫົວຂໍ້ Green and Resilient Logistics ໂລຈິສຕິກສີຂຽວ, ການປັບຕົວຢ່າງວ່ອງໄວ. ທ່ານໄດ້ສະເໜີໃຫ້ ຫວຽດນາມປະຕິບັດຫ້າຍູ້ແຮງ ແລະ ໃຫ້ຄຳໝັ້ນສັນຍາຫວຽດນາມຈະປະຕິບັດສາມຄ້ຳປະກັນສາມຮ່ວມກັນ. ກອງປະຊຸມເຟຍທາຢູ່ຫວຽດນາມຄັ້ງນີ້ສະແດງໃຫ້ເຫັນຄວາມເຊື່ອໝັ້ນອັນໃຫຍ່ຫຼວງຂອງປະຊາຄົມສາກົນເວົ້າລວມ ແລະ ຂະແໜງໂລຈິສຕິກໂລກ, ເວົ້າສະເພາະຕໍ່ບົດບາດ, ຄວາມສາມາດບົ່ມຊ້ອນ ແລະ ຄວາມຄາດຫວັງພັດທະນາຂອງຫວຽດນາມໃນຂົງເຂດໂລຈິສຕິກ. ຂະແໜງໂລຈິສຕິກໃນປັດຈຸບັນນີ້ນັບມື້ຢັ້ງຢືນບົດບາດເປັນເສັ້ນເລືອດຂອງພື້ນຖານເສດຖະກິດ, ເປັນຂົວຕໍ່ລະຫວ່າງການຜະລິດ, ການໝູນວຽນ, ການຈຳໜ່າຍ ແລະ ການບໍລິໂພກ. ກອງປະຊຸມດັ່ງກ່າວແມ່ນໂອກາດຊຸກຍູ້ການຮ່ວມມືຢ່າງແໜ້ນແຟ້ນກວ່າ, ພ້ອມກັນສ້າງຂະແໜງໂລຈິສຕິກທົ່ວໂລກໃຫ້ມີສີຂຽວກວ່າ, ສະຫຼາດກວ່າ, ທັນສະໄໝກວ່າ. ຂະແໜງໂລຈິສຕິກປະກອບສ່ວນຢ່າງຕັ້ງໜ້າເຂົ້າໃນການຄ້າ, ການລົງທຶນ, ການເຕີບໂຕ ແລະ ວັດທະນະຖາວອນລວມຂອງມວນມະນຸດ, ດ້ວຍທິດນຳສາມັກຄີຮ່ວມມື, ຄວາມຮັບຜິດຊອບ, ພັດທະນາແບບຍືນຍົງ. ທ່ານ ຟາມ ມິງຈິງ ກ່າວຢ່າງໝັ້ນໃຈວ່າ ຫວຽດນາມພ້ອມທີ່ຈະເປັນຄູ່ຮ່ວມມືທີ່ໄວ້ເນື້ອເຊື່ອໃຈ, ເປັນສະຖານທີ່ປອດໄພໃຫ້ປະຊາຄົມວິສາຫະກິດໂລຈິສຕິກຂອງສາກົນ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.